ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ໜ້າບ້ານນ້ອງຈັນທະນາກັບນ້ອງພິມ ພີ່ນ້ອງເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ມື້ນີ້ກະພາເມຍມາຫານ້ອງພິມກັບນ້ອງຈັນທະນາເພິ່ນ ພີ່ນ້ອງ ກະມາກັບທາງບ່າວຝົນເພິ່ນ. ສະບາຍດີເດີບ່າວຝົນເດີ ບ່າວຝົນຈັບກ້ອງ ພີ່ນ້ອງເນາະ. ກະທີ່ມາມື້ນີ້ກະຈຸດປະສົງແລກກະຄື ພໍດີບ່າວຕູນນ້ອງບອງກະມີງົບຂອງນ້ອງພິມ ກະຄື 1000 ບາດ ວ່າຊິເອົາມາໃຫ້ນ້ອງເພິ່ນ ພີ່ນ້ອງເນາະ ຊິເອົາມາໃຫ້ນ້ອງເພິ່ນ ແລ້ວກະແລ້ວແຕ່ນ້ອງເພິ່ນຈະຊື້ຫຍັງເລີຍ ເພາະວ່າໄດ້ນຳຜູ້ໃຫຍ່ເພິ່ນມາ ແລ້ວແຕ່ວ່າເຮົາຈັດການ ເພິ່ນວ່າຈັດການແນວໃດກະໄດ້ ເພິ່ນວ່າຊັ້ນ ກະແລ້ວກະເອົາມາໃຫ້ເພິ່ນເລີຍ ຄິດວ່າແນວນັ້ນ. ອັນສອງອັນສາມກະຄືອັນມາຖາມນີ້ແຫຼະ ເຮືອນດຳເນີນຮອດໃສແລ້ວ ແລ້ວກະຂາດເຫຼືອຫຍັງບໍ່ ເພື່ອວ່າມີທັງພໍ່ແມ່ພີ່ນ້ອງ ແລະ FC ຜ່ານມາເຫັນຄລິບນີ້ ເພື່ອຢາກຈະຊ່ອຍເຫຼືອທາງນ້ອງເພິ່ນ ກະພໍໄດ້ສົມທົບຄົນເລັກຄົນນ້ອຍ 10 20 ບາດ 10 20 ພັນກະຍັງດີ ພີ່ນ້ອງເນາະ. ແຕ່ວ່າເບິ່ງຊົງຕອນນີ້ກະຄືໜ້າຈະແມ່ນຊ່າງກຳລັງສ້າງຢູ່ ກະຄືອ້າຍແດງ ໜ້າຈະແມ່ນເຮັດອັນຫ້ອງນ້ຳ ເຮືອນຄົວ ທີ່ເທົ່າທີ່ບ່າວຕູນສັງເກດເບິ່ງນຳຄລິບທີມງານ ພີ່ນ້ອງເອີຍ. ກະບໍ່ຮູ້ວ່າທາງຊ່າງແດງເພິ່ນເຮັດຈັກຄົນ. ເຊີ ມາເບິ່ງ ໃສ່ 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 ເອົາ ບໍ່ຕິມ ໃສ່ ໃສ່ເລີຍ ນີ້ ໂອ້ໂຈ້ ກັນແດດອະນາ. ເມື່ອກີ້ນີ້ຈົ່ມວ່າ ຝ້າຊິຂຶ້ນໜ້າແລ້ວ ຝ້ານີ້ ມາ ມາ ໃສ່ເລີຍ. ເອົາແບບນັ້ນເລີຍເດີ ກຳແຕ່ວ່າຈັ່ງຊັ້ນແຫຼະພີ່ນ້ອງເອີຍ ນີ້ນະ ໂອ້ໂທ້ ບໍ່ໃສ່ ບໍ່ໃສ່ເນາະ. ອາຍໝູ ອາຍໝູ ໂດຍ ບໍ່ໄດ້ອາຍໄກ່ບໍ່? ແວ່ນຕາ ບໍ່ ອາຍແຕ່ໝູ ບໍ່ໄດ້ອາຍໄກ່ ອາຍເປັດບໍ່? ອາຍຄົນໃນໝູ່ບ້ານນີ້ແຫຼະ. ອາຍຄົນໃນບ້ານ. ນະ ຫຍອກເພິ່ນພີ່ນ້ອງ ເພື່ອໃຫ້ເພິ່ນບໍ່ຄຽດ. ໄປພີ່ນ້ອງ ພໍດີບ່າວຕູນກະໄດ້ຊື້ ນີ້ ຊື້ ງົວກະທິງ ງົວກະທິງ M100 ບໍ່ແມ່ນ M100 ເດີ ນີ້ເດີ ນີ້ ເບິ່ງຄວາມແຮງເທົ່າໃດໂຕນີ້ ຄວາມແຮງເທົ່າໃດວະນີ້? ກະຢ່າແຫຼະ 150 ຄວາມແຮງ ຄວາມແຮງ ຄຸນນະພາບຂອງມັນພີ່ນ້ອງ. ປາດ ຕອນນີ້ທັງຊ່າງແດງທັງ ໂອ້ ເຮືອນນີ້ຄ່ອນຂ້າງວ່າຢາກຄ້າຍຄືກັນເດ້ ບ່າວຝົນ ນີ້ ແປດເນາະ 6 ຄູນ 7 ເອີຍ 5 ຄູນ 6 ແມ່ນຄືກັນ ຕ່າງຄືກັນ ຕ່າງແຕ່ຢູ່ເທິງຊື່ໆ ຕ່າງ ແມ່ນໆ ບ່ອນຫຼັງຄາ ແມ່ນ ໂຕໜຶ່ງນີ້ຊ້ອນກັນຈັ່ງຊີ້ ໂຕໜຶ່ງນີ້ຈັ່ງຊີ້ເລີຍ ຈຸກັນເລີຍ. ໂມເດີນເນາະ ອັນນີ້ແບບຢາກອອກເປັນໂມເດີນ ອັນນີ້ຢາກອອກເປັນຊົງນ້ອງເດີມ ເອີຍ ບໍ່ແມ່ນ ນ້ອງຫານ ນ້ອງຝົນ ອັນນີ້ ຊົງປຸກ ກຳລັງເຮັດອັນເຮືອນຄົວຢູ່. ໂອ້ໂທ້ ສະບາຍດີເບິດສູ່ຄົນເດີ. ໂດຍ ສະບາຍດີ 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 ໂອ້ ໂດຍ ໂອ້ ຮູ້ບໍ່? ກໍເບິ່ງຢູ່ໃນຄລິບເດ້. ໂອ້ ກໍມາຄັ້ງແລກຄືກັນ ຄັ້ງແລກເລີຍ. ລືມບອກພໍ່ແມ່ພີ່ນ້ອງເນາະ ກໍຄືເມຍບ່າວຕູນມາຄັ້ງແລກເລີຍ ມາເນຍ ພາມາ ຢ້ານວ່າມັນຊິດຣາມາພີ່ນ້ອງ ຢ້ານວ່າ FC ຊິວ່າເປັນຫຍັງກໍເອົານ້ອງບອງມານຳ ນີ້ແຫຼະ ຢາກໃຫ້ນ້ອງເພິ່ນມາເປີດຫູເປີດຕາ ດົນແລ້ວຢູ່ເຮືອນຢູ່ຊານ ມາເປີດຫູເປີດຕາ. ນ້ອງບອງ ອັນນີ້ກໍຄືແມ່ນ້ອງຈັນທະນາ ອັນນີ້ນ້ອງພິນ ນ້ອງພິນ ຄິດນ້ອງຈັນທະນາອີກ ຈັນທະນາພຸ້ນ ຈັນທະນາຢູ່ພຸ້ນ. ເອົາ ກ່ອນຊິຄຸຍກັນກໍໄປຫາຊ່າງກ່ອນ. ຢູ່ໃສຊ່າງ? ຊ່າງແດງຢູ່ໃສ? ສະບາຍດີເດີ. ຢູ່ໃສນໍ? ພຸ້ນໆ ມາ ມາ ມາທາງນີ້. ມາເບິ່ງ ຊິແກະອັນນີ້ໃຫ້. ສະບາຍດີອ້າຍແດງ. ໂດຍ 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 ເອົາ ໂດຍ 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 ສະບາຍດີ. ກຳລັງຄິດຮອດພໍດີ. ແມ່ນບໍ່? ແມ່ນ. ແມ່ນບໍ່? ຄິດວ່າຊິບໍ່ມາແລ້ວ. ເບົາ ຄົນເບົາ. ໂດຍ ມາຢູ່ ມາຢູ່. ປາດ ງາມເວີຍ ໂປກຄັກເນາະ. ຈະໄດ້ ອີກຈັກມື້ນີ້ຊິແລ້ວ? ແຕ່ວ່າຍັງປະມານສາມມື້. ຍັງອີກສາມມື້ແລ້ວເນາະ. ແມ່ນ. ເອົາ ພໍດີໄປນັ່ງຄຸຍກັບຊ່າງແດງກ່ອນຈັກຄາວໜຶ່ງ. ດຽວກ່ອນ ຊິເອົາໄປໃຫ້ຊ່າງພຸ້ນກ່ອນ. ສະບາຍດີເດີຊ່າງເດີ. ເດີ ເອົາ ເຕີມພະລັງກ່ອນຈັກຄາວ. ສະບາຍດີ ເດີ ຢູ່ນີ້ເດີຊ່າງແດງເດີ. ໂດຍ ເອົາໄປກິນເລີຍ. ໂອເຄ ຂອບໃຈຫຼາຍ ໂດຍ. ນັ່ງຫັ້ນບໍ່? ໂດຍ. ແລ້ວວ່າຍ່າງໄປເບິ່ງເຮືອນນ້ອງພີນກ່ອນບໍ່? ໄປ ໄປຕິ ໄປນຳກັນ. ຍ່າງຈັກຄາວ. ມາ ນ້ອງພີນມາ ຈັກໜ້ອຍຈຶ່ງມານັ່ງຄຸຍກັນ. ເອົາ ແດງ ຕິດກ່ອນ. ກຳລັງຊິກຶກ. ຈັກກັນ ຈັກແມັດແດ່ແດງ ຄວາມຂະໜາດມັນ? ກະສ່ຳເຄີຍເຮັດນັ້ນແຫຼະ 5 ຄູນ 6 ສ່ຳກັນກັບນີ້ເລີຍເນາະ. ແມ່ນ 5 ຄູນ 6 ແຕ່ວ່າສະໄຕເຮືອນນີ້ຢາກຈະເປັນ ຫຼັງກຸບ ຫຼັງກຸບ. ແອ້ມເບິດເລີຍ. ແມ່ນ ເພິ່ນມັກຈັ່ງຊັ້ນເດ້. ເພາະວ່າຄົນເພິ່ນມັນຫຼາຍ. ໂດຍ. ແລ້ວມື້ນີ້ບໍ່ໄດ້ເຮັດບໍ່? ໂຕນີ້ຢຸດກ່ອນ ເຮັດໂຕນີ້ກ່ອນ. ເອີ ເຮັດໂຕນີ້ກ່ອນ. ໂດຍ ແລ້ວໂຕນີ້ຈັ່ງຕໍ່ໂຕນີ້. ບໍ່ກ່ຽວກັບງົບອີ່ຫຍັງຕິ? ບໍ່ ບໍ່ ບໍ່. ອໍ ງົບແຕ່ວ່າຍັງລື່ນໄຫຼຢູ່. ແມ່ນ ແມ່ນ. ແຕ່ວ່າແບ່ງມາເຮັດເຮືອນອັນນີ້ກ່ອນ. ແມ່ນ. ບ່າວຕູນກໍຄິດວ່າບໍ່ມີງົບພີ່ນ້ອງເນາະ ຄິດວ່າບໍ່ມີງົບແລ້ວຈຶ່ງທາງຊ່າງທາງທີມງານເພິ່ນໄດ້ຢຸດ ທີ່ແທ້ກໍທາງຊ່າງເພິ່ນແບ່ງເວລາໄປເຮັດເຮືອນຄົວຂອງນ້ອງຈັນທະນາກ່ອນ. ແມ່ນ. ເນາະ ຈັກມື້ລະເຮັດເຮືອນຄົວນີ້? ຫຼັງສີ່ມື້ນີ້. ສີ່ມື້ ເອີ ຖືວ່າໄວແລ້ວເນາະ. ເຮັດ ກໍຕາມທີ່ນ້ອງກໍຄິດແບບນີ້ແຫຼະ ອ້າຍຊິເຮັດນະ ຕອນເບິ່ງຕອນນັ້ນນະ ອ້າຍຊິອອກແບບແນວໃດເນາະ ນີ້ເບິ່ງ ບໍ່ໄດ້ເບິ່ງໄປເບິ່ງມາແນວອື່ນມັນຊິເປັນໄປບໍ່ໄດ້ ຄັນຊິເຮັດແບບນີ້ມັນບໍ່ງາມ ເຮັດນີ້ເລີຍ ພໍດີຄັກ ຊັ້ນແຫຼະ. ຄືຢູ່ນີ້ກໍເຮັດບ່ອນໄວ້ເຄື່ອງເລີຍເນາະ. ແມ່ນ. ກໍໄດ້ເທ ຊິຕໍ່ເລີຍບໍ່ນີ້ ຊິຕໍ່ຕາມນີ້ເລີຍບໍ່? ຕໍ່ໄປຕາມນັ້ນແຫຼະ. ເອີ ຊິມຸງຕາມນັ້ນເລີຍບໍ່ ຫຼືວ່າຊິມຸງໃໝ່ອີກ? ບໍ່ ເພາະວ່າເຮົາມຸງນີ້ມຸງໃໝ່ ມັນບໍ່ເຂົ້າກັນ ມັນບໍ່ຊື່ກັນເດ້. ແມ່ນ ມັນບໍ່ສາກ ບໍ່ຊື່ກັນ. ແນ່ນອນແລ້ວ ອ້າຍ ຊັ້ນກໍຕ້ອງໄດ້ມ້າງ ມ້າງອອກເນາະ. ບໍ່ໄດ້ມ້າງ ເພິ່ນໃຫ້ແບບວ່າເຮົາມຸງທັບເລີຍ. ເອີ ມຸງທັບເລີຍ. ແຕ່ວ່າມັນໄປຂອງໃຜຂອງມັນກໍແລ້ວ. ຄັນໄດ້ມ້າງມັນກໍຊິຍາວເຕີບຫັ້ນແຫຼະ. ຄັນເພິ່ນເຮັດຕຳອິດມັນເຂົ້າກັບໜ້າດິນເຮືອນ ອັນນັ້ນບ້ານເພິ່ນກະ ແມ່ນ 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 ສາກ ແມ່ນ ເພາະວ່າມັນບໍ່ສາກກັນ ຕາມນ້ອງເບິ່ງນີ້ ຫ້ອງນ້ຳມັນຈະເຂົ້າຈັ່ງຊີ້ ແມ່ນ ເຮືອນຈະຊື່ທາງໜ້າເລີຍ ແມ່ນ ໜ້າທາງເລີຍ ປະມານ ນັ້ນແຫຼະ. ມາເບິ່ງວ່າຊິເຮັດເຮືອນແບບຫ້ອງນ້ຳ ເພິ່ນມັນກິນພື້ນທີ່ຕິ ມັນຊິບໍ່ໄດ້ເຂົ້າກັນກັບໂຕນີ້. ແມ່ນ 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 ບໍ່ເຂົ້າກັນ ກໍເລີຍວ່າມາເຮັດແບບນີ້. ທາງຊ່າງແດງເພິ່ນກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ອັນນ່າ ບ່າວນົງຊື້ກ້ອຍມາຝາກ. ໂອ້ ບ່າວນົງ ເອົາມາທາງນີ້ກ່ອນບໍ່? ແມ່ນ. ພໍດີເພິ່ນອອກໄປທາງນັ້ນ ເຮົາມາທາງນີ້ ແຕ່ວ່າຊ່ວງນີ້ນີ້ທີມງານລາວໃຕ້ເຮົານີ້ ແບບວ່າລົດຄ່ອນຂ້າງວ່າມີແລ້ວ ເອີ ສະບາຍ. ແມ່ນ ແມ່ນ ກໍເລີຍບໍ່ໄດ້ໄປເປັນກຸ່ມເປັນກ້ອນພີ່ນ້ອງ ແຕ່ບໍ່ແມ່ນວ່າເຮົາຄຽດກັນຫຼືອີ່ຫຍັງ ບໍ່ແມ່ນເດີພີ່ນ້ອງ ຕັ້ງແຕ່ວ່າເຮົາທັນນຳຜູ້ໃດກໍໄປນຳຜູ້ນັ້ນເລີຍຈັ່ງຊີ້ນະ. ແມ່ນ ຄືຢ່າງບ່າວຕູນກໍມານຳບ່າວຝົນ ບ່າວເຈັບກໍກັບບ່າວຈັນ ບ່າວນົງກັບບ່າວເມກຈັ່ງຊີ້. ມັນຢາກໄວແດ່ເດ້ ໄປນຳເນາະພີ່ ປຶບໆໆໆ ສະບາຍແດ່ຈັກໜ້ອຍ. ນັ້ນແຫຼະ. ໂອເຄ ມັນແຕ່ຈັ່ງຊັ້ນແຫຼະ ຂໍ້ມູນທີ່ຖາມອ້າຍແດງ. ໂດຍ ໂດຍ ໂດຍ. ບັດນີ້ກໍຊິນັ່ງຄຸຍກັບນ້ອງເພິ່ນ. ໂດຍ ໂດຍ ຂອບໃຈ ຂອບໃຈ ຂອບໃຈຫຼາຍໆ ອ້າຍໄປເຮັດວຽກເລີຍ ມາໃໝ່. ໂອ້ ຈະໄປເລີຍ. ເອີ ນະ ຈະໄດ້ຍິ້ມເລີຍເນາະ ດີໃຈນຳເດີ. ໂດຍ ມາຊື່ໆໄດ໋ ບໍ່ໄດ້ມີຫຍັງມາຝາກມາຕ້ອນເດີ. ໂດຍ ບໍ່ເປັນຫຍັງ ມາ ໂດຍ ດີໃຈແລ້ວ. ຈະໄດ້ຄົນງາມ ໃຈເຈົ້າ. ໂດຍ ສະບາຍດີ. ຮູ້ຈັກຜູ້ນີ້ບໍ່? ບໍ່ເບິ່ງ ບໍ່ໄດ້ເບິ່ງ. ໄປແມ່ ອັນນີ້ໄປ ໄປເບິ່ງເບິ່ງ ຈັກບໍ່? ຈັກບໍ່ເອື້ອຍ? ໄປດີເດີ. ບໍ່ຮູ້ຈັກບໍ່? ເດີ ສະບາຍດີ. ຈັກບໍ່ນີ້? ຈັກບໍ່? ອັນນີ້ຊື່ບອງເດີ ເມຍນ້າບ່າວນີ້ແຫຼະ. ເຄີຍມາຢູ່ບ້ານນີ້ດົນແລ້ວ. ເຄີຍມາແຕ່ດົນແລ້ວ. ແຕ່ກີ້. ປະມານອາຍຸ 11 12 ປີ. ກຳລັງເຮັດເຮືອນຄົວເພິ່ນ ກໍດີໃຈນຳນ້ອງຈັນທະນາເພິ່ນແຫຼະ ໄດ້ເຮືອນຄົວ. ບອກໄດ້ບໍ່ວ່າຜູ້ໃຫຍ່ທີ່ຊ່ອຍນີ້ແມ່ນນຳຜູ້ໃດລະ? ຊື່ຈັ່ງໃດຜູ້ໃຫຍ່ທີ່ໃຫ້ນີ້? ຮະ? ພໍ່ບຸນຖົງ. ພໍ່ບຸນຖົງ. ມາຈາກຂອງເພິ່ນບໍ່? ກັບພະອາຈານ ພະອາຈານໄພທູນ. ໂອ້ ແຕ່ວ່າພະອາຈານໄພທູນນີ້ ເພິ່ນຊ່ອຍຕັ້ງແຕ່ຍຸກແລກໆເລີຍເດ້. ນ້ອງບອງຈື່ບໍ່? ນ້ອງກໍໄດ້ນຳພະອາຈານໄພທູນແຕ່ກີ້ ກໍຄືສົມທົບຊື້ທີ່ປະຕູນຈື່ໄດ້ນີ້. ວົງກົບປະຕູບໍ່ ຫຼືບານປະຕູ? ວົງກົບນີ້ແຫຼະ ວົງກົບສັກຢ່າງນີ້ແຫຼະ ຢູ່ເຮືອນແຕ່ກີ້ນະ. ຂອງພະອາຈານໄພທູນນີ້ແຫຼະ ເພິ່ນຢູ່ພຸ້ນແຫຼະ. ຈັ່ງຊັ້ນແຫຼະ ເລີຍ ເອົາ ໄປເບິ່ງຊ່າງເພິ່ນເຮັດເຮືອນ. ດຽວນ້າບ່າວຈະໄປຄຸຍກັບນ້າສາວບໍ່ນີ້? ເອີ້ນນ້າສາວບໍ່? ໄປຄຸຍນ້າສາວເຈົ້າກ່ອນ ຊິໄປຖາມເລື່ອງເຮືອນເລື່ອງຊານນີ້ກ່ອນ ໄປຮອດໃສແລ້ວ. ມານີ້ ເປັນຈັ່ງໃດ ເຊົາເຈັບເຊົາໄຂ້ແລ້ວບໍ່? ເຊົາ. ຖືວ່າງົບນີ້ແມ່ນຕາມທີ່ທີມງານແຈ້ງແມ່ນພໍບໍ່? ພໍ ພໍແລ້ວເນາະ. ໂດຍ. ກໍຄືນີ້ຕາມບ່າວຕູນເບິ່ງກໍຄົບແລ້ວນີ້ພີ່ນ້ອງ ບໍ່ວ່າແຕ່ບານ ເອີຍ ວົງກົບປະຕູ ສ່ຳຂອງບ່າວຕູນຕິນີ້ ຄວາມຍາວສ່ຳກັນບໍ່? ຮະ ຕ່າງ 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 ຫຼາຍຢູ່. ຊື້ຢູ່ໃສນີ້ ຮ້ານດຽວບໍ່? ບ່ອນດຽວກັບຂອງເຮົາຫັ້ນແຫຼະ ບ່ອນດຽວ. ແຕ່ວ່າຄົບເບິດຊຸຢ່າງ ຕ່າງແຕ່ວ່າຊ່າງເພິ່ນຍັງບໍ່ທັນໄດ້ດຳເນີນ. ໂດຍ. ສຳລັບນ້ອງກໍສຸຂະພາບແຂງແຮງດີຢູ່ຕິ? ມານັ່ງນີ້ ມານັ່ງນີ້ ມານ້ອງບອມ ມານັ່ງນີ້ ໄງ ບໍ່ໄດ້ເອົາຫຍັງມາເດ້. ບໍ່ເປັນຫຍັງ. ມາຢ້ຽມມາຢາມມາຖາມໄຖ່ຊື່ ເບິ່ງເຮືອນເບິ່ງຊານ ກໍດີໃຈນຳແຫຼະ ໄດ້ມັນຂຶ້ນມາສ່ຳນີ້ແຫຼະ. ໂດຍ. ອ້າຍກໍດີໃຈນຳ ແຕ່ວ່າຕາມທີ່ຖາມມາກໍເຄື່ອງນີ້ມັນຄົບແລ້ວ ບໍ່ວ່າແຕ່ຕອນນັ້ນນີ້ ຈື່ບໍ່ ມີຫຍັງແດ່ທີ່ວ່າບໍ່ມີ? ໄອ້ສັງ ສັງກະສີ. ໂດຍ. ອັນ ວົງກົບ ວົງກົບ ຝາແອ້ມ ແມ່ນບໍ່? ແມ່ນ. ອັນນັ້ນ ກະບານປະຕູ. ໂດຍ. ແຕ່ວ່າຕອນນີ້ນີ້ຄົບແລ້ວ. ໂດຍ ຕອນນີ້ຄົບແລ້ວ. ຍັງແຕ່ສັງກະສີ ບໍ່ໄດ້ທັນໄດ້ເອົາມາ ເພາະວ່າຫຍັງ ມາແລ້ວນະ. ມາອັນນີ້. ໂອ້ ມາແລ້ວພີ່ນ້ອງເອີຍ. ໂດຍ. ມີແຕ່ຖ້າຊ່າງແດງ ພຸ້ນ ສັງກະສີກໍມາແລ້ວເລີຍ. ມີແຕ່ຖ້າຊ່າງແດງເພິ່ນພ້ອມ ແລ້ວກໍດຳເນີນເລີຍ. ໂດຍ. ແລ້ວກໍກຽມຂຶ້ນເຮືອນຊານເລີຍ. ໂດຍ. ເອົາ ແຕ່ວ່າຂ່າວດີຂ່າວໜຶ່ງຫັ້ນແຫຼະ ສຳລັບນ້ອງເພິ່ນພີ່ນ້ອງ ແຕ່ວ່າເຄື່ອງຄົບແລ້ວ ບໍ່ຄືຕອນທີ່ບ່າວຕູນມາຊ່ວງນັ້ນໆ ກະມາກັບທີມງານນັ້ນແຫຼະ ຖາມຍາມໃດກໍວ່າຍັງບໍ່ແລ້ວ ແລ້ວກໍສີໜ້າອີ່ຫຍັງກໍບໍ່ຢາກສົດໃສປານໃດ ເພາະວ່າເຂົ້າໃຈຢູ່ ກັງວົນວ່າຢ້ານເຮືອນບໍ່ແລ້ວ ກໍຄືຕອນນັ້ນນັ້ນແຫຼະ ນ້ອງບອງຄືກັນນັ້ນແຫຼະເນາະ. ຄັນຕອນໃດທີມງານໄປວ່າ ໂອ້ ບໍ່ມີງົບແລ້ວອັນນີ້ ໂອ້ ອີ່ຕົນແລ້ວນ້ອງໆເພິ່ນ. ໂດຍ. ແບບວ່າໝົດກຳລັງໃຈຫັ້ນນະ ຢ້ານເຮືອນບໍ່ແລ້ວຊີ້ນະ. ໂດຍ. ແຕ່ຕອນນີ້ທາງນ້ອງເພນເພິ່ນກະໄດ້ແລ້ວ ຄົບແລ້ວ ກໍຍັງແຕ່ລໍຖ້າທາງຊ່າງເພິ່ນພ້ອມ ກໍຄື ໂດຍ ຄວາມໝາຍຄືແລ້ວເຮືອນນ້ອງຈັນທະນາພຸ້ນແຫຼະ ທາງຊ່າງເພິ່ນມາດຳເນີນອັນນີ້ເລີຍ. ຄິດວ່າຄັນຝົນບໍ່ຕົກ ຟ້າບໍ່ຮ້ອງ ແດດບໍ່ຮ້ອນແຮງ ກໍຄືຊິບໍ່ເກີນ ສ່ຳເດືອນນີ້ບໍ່ເກີນດອກ ເດືອນນີ້ ປະມານເດືອນໜ້າ ຕົ້ນເດືອນໜ້າຈະແລ້ວ. ໂດຍ. ເພາະວ່າຊ່າງແດງເພິ່ນກໍສາຍຈວດແລ້ວ ເພິ່ນເຮັດອີ່ຫຍັງປຸບປັບ ປຸບປັບ ປຸບປັບ. ອັນບໍ່ເຮືອນຫຼັງເກົ່າ ນີ້ເຮືອນຫຼັງເກົ່າຂອງນ້ອງເພິ່ນ. ເຮືອນຄົວ ເຮືອນຄົວ ບໍ່ ເຮືອນໃຫຍ່ຢູ່ນີ້ ແຕ່ວ່າຄັນນ້ອງເຫັນໃນຄລິບນີ້ ເຮືອນນີ້ ບ່ອນນອນຂອງນ້ອງເພິ່ນນີ້ ມັນຊິທະລຸອອກແລ້ວ ນອນຕິດຝາຈັ່ງຊີ້ນະ ນອນຕິດຝານີ້. ຄອບຄົວລວມມີຈັກຄົນ? ຈັກຄົນໃນຄອບຄົວ? ປະມານສີ່ຫ້າຄົນ. ປະມານຫ້າຄົນ ຫົກຄົນ. ພໍ່ແມ່ຍັງບໍ່? ພໍ່ແມ່ຍັງ ພໍ່ເສຍແລ້ວ. ພໍດີນ້ອງເພິ່ນກະຜ່າຕັດໄສ້ຕິ່ງບໍ່? ໂດຍ. ຖ້າຜ່າຕັດບໍ່? ແມ່ນ. ຜ່າຕັດ ເພິ່ນນັ້ນແຫຼະ ຖືກຜ່າຕັດ. ອາຍຸຈັກປີລະ? ຜ່າຕັດປີ 2000 ອາຍຸ 15 ປີ. ຕອນນີ້ອາຍຸຈັກປີຕອນນີ້? ຕອນນີ້ອາຍຸ 17 ປີເລີຍ. ຕອນນີ້ 17 ປີ. ໂດຍ. ດຽວເບິ່ງແບບໜ້າໄປກ່ອນອາຍຸໄດ໋. ບ່າວຕູນເຫັນຕອນແລກກໍແບບ ແບບຜູ້ໃຫຍ່ແລ້ວຫັ້ນນະ ແບບ ກໍຄືຊິແມ່ນ 18 19 ແຕ່ຖ້າອາຍຸ ເອົ້າ 17 ປີບໍ່? ບໍ່ ຍັງນ້ອຍ ເພາະວ່າເຮົາເຮັດວຽກໜັກເດ້. ແມ່ນ ມັນຈະແມ່ນແບບນັ້ນ ເຮັດວຽກໜັກ ກໍເລີຍວ່າອາຍຸ ກໍເລີຍວ່າໜ້າໄປກ່ອນອາຍຸ. ໂດຍ. ເອົາ ບັດນີ້ກໍອ້າຍກໍດີໃຈນຳເດີ ໂດຍ ທີ່ອັນນ່າ ຄົບແລ້ວເຄື່ອງຂອງ ທີ່ອ້າຍມາມື້ນີ້ກໍບໍ່ໄດ້ມີຫຍັງຫຼາຍ ກໍໝົດເທົ່ານີ້ແຫຼະ ມາຖາມ ໂດຍ ກັບກ່ອນນະ ຢອກໆ ແລ້ວກໍທີ່ເຮັດແບບນີ້ກໍຄືດີໃຈນຳນ້ອງເພິ່ນ ພີ່ນ້ອງເອີຍ ຄືແບບເຮົາບໍ່ເຫັນແຫຼະສີໜ້າຂອງນ້ອງເພິ່ນ ແຕ່ກີ້ກໍເພິ່ນເສົ້າອັນນະເນາະ ເພິ່ນເສົ້າ ແບບເວລາມາຫາແລ້ວເພິ່ນເສົ້າອັນນະ ເພິ່ນເສົ້າແບບມີຫຍັງທີ່ກັງວົນ ແຕ່ຕອນນີ້ສີໜ້າຢາກສົດໃສແດ່ ແຕ່ວ່າມັນກໍມີແນວເສົ້າໆຢູ່ໃນຫັ້ນ ອາດຈະດ້ວຍຄວາມວ່າສຸຂະພາບຂອງນ້ອງບໍ່ແຂງແຮງ ກໍເລີຍວ່າເສົ້າ ພີ່ນ້ອງເນາະ. ເອົາ ທີ່ອ້າຍມາມື້ນີ້ກໍພໍດີອ້າຍອັນ ພໍດີມີທາງຜູ້ໃຫຍ່ ທາງອ້າຍເດີ ແມ່ຮັກ ທາງອ້າຍ ໂດຍ ເພິ່ນໄດ້ຝາກເງິນມາຈຳນວນໜຶ່ງ ກໍສ່ຳແບບ ສ່ຳວ່າມາສົມທົບນີ້ແຫຼະ ແຕ່ວ່າມັນຄົບແລ້ວຫັ້ນນະ ໂດຍ ແຕ່ວ່າມັນຄົບແລ້ວກໍ ໄດ້ຊື້ຂອງກິນຂອງຢາກໃຫ້ຊ່າງ ແມ່ນ ກໍພໍໄດ້ເກັບໄວ້ ແລ້ວກໍຊື້ຂອງກິນຂອງຢາກໃຫ້ຊ່າງເພິ່ນ ໂດຍ ຫຼືວ່າເກັບ ຊື້ຫຍັງກໍໄດ້ທີ່ອັນ ທີ່ຈຳເປັນໃນເຮືອນໃນຊານຂອງນ້ອງຫັ້ນນະ ປະມານນັ້ນ. ໂດຍ ເພິ່ນຝາກມາ 1,000 ບາດ ພີ່ນ້ອງເອີຍ ຖ້າເປັນເງິນກີບກໍປະມານ 600,000 ກວ່ານີ້ແຫຼະ. ເພິ່ນຝາກມາໃຫ້ 1,000 ບາດ ຝາກມາມື້ວານນີ້ ມື້ວານບໍ່? ຕອນເຊົ້ານີ້ ຕອນເຊົ້າ ຕອນເຊົ້ານີ້ ຝາກມາຕອນເຊົ້ານີ້ ແມ່ນ ທາງແມ່ຮັກກັນນີ້ກໍເພິ່ນຢູ່ເມືອງໄທ ແລະເພິ່ນກໍເຄີຍໃຫ້ນ້ອງຈັນທະນາຄືກັນ ຕອນໂຕງົດອຳອາຍຫັ້ນນະ ໂດຍ ເພິ່ນກໍເຄີຍໃຫ້ຄືກັນ ຕອນນັ້ນເພິ່ນກໍໃຫ້. ບັດນີ້ກໍຊິມອບໃຫ້ນ້ອງເລີຍພີ່ນ້ອງ. ເອົາ ໃຫ້ເລີຍເດ້ ຖ່າຍຮູບເດີ ປ້າຝົນ. ຂອບໃຈຫຼາຍໆເດີ ໂດຍ ຖ່າຍຮູບກັນ. ເງິນຈຳນວນນີ້ນີ້ແມ່ນທາງເພິ່ນ ຄືອ້າຍເວົ້າຫັ້ນແຫຼະ ກໍຄືໃຫ້ນ້ອງ ແລ້ວແຕ່ນ້ອງຢາກຊື້ເດີ. ໂດຍ ເພາະວ່າເພິ່ນວ່າແລ້ວແຕ່ບ່າວຕູນຈັດການ ຖ້າບ່າວຕູນຈັດການກໍຄື ອ້າຍຄິດວ່າອ້າຍຊິເອົາໄປໃຫ້ນ້ອງ ແລ້ວກໍນ້ອງເກັບໄວ້ ແລ້ວກໍເຜື່ອວ່ານ້ອງບໍ່ມີເງິນຊິ ຕອນຂາດຕອນເຂີນນະ ບໍ່ມີເງິນຊິຊື້ຂອງຢາກຂອງກິນ ຕອນຊ່າງເພິ່ນເຮັດເຮືອນບໍ່ ຫຼືວ່າບໍ່ວ່າແຕ່ໃນເຮືອນຂອງນ້ອງ ເສຍຄ່ານ້ຳຄ່າໄຟບໍ່ ຈັ່ງຊີ້ນະ. ໂດຍ ກໍພໍໄດ້ເອົາເງິນຈຳນວນນີ້ໄປໝູນໃຊ້ ແຕ່ຖ້າມີແລ້ວທາງອື່ນນະ ນ້ອງກໍເກັບໄວ້. ໂດຍ ເກັບໄວ້ໃຊ້ຊີວິດໃນຊີວິດປະຈຳວັນຂອງນ້ອງ ໃນຄອບຄົວຂອງນ້ອງເອງ. ໂດຍ ເອົາ ບັດນີ້ກໍຂອບອົກຂອບໃຈທາງແມ່ເພິ່ນເດີ ເພິ່ນບໍ່ໄດ້ ໂດຍ ເພິ່ນບໍ່ໃຫ້ອອກຊື່ສຽງຮຽງນາມ ມີແຕ່ວ່າຂອບອົກຂອບໃຈຜູ້ໃຫຍ່ໃຈບຸນຢູ່ຝັ່ງໄທ. ໂດຍ ແມ່ ແມ່ເພິ່ນເດີ ຮ້ອງແມ່ເດີ. ໂດຍ ຂອບບຸນຂອບຄຸນແມ່ຢູ່ຝັ່ງໄທທີ່ຝາກເງິນໃຫ້ບ່າວຕູນ ໃຫ້ບ່າວຕູນເປັນສະພານບຸນ ແລະ ໃຫ້ບ່າວຕູນມາຝາກເງິນໃຫ້ລູກ ກໍຂໍໃຫ້ຢູ່ດີມີແຮງ ມາໃສໄປໃສກໍຂໍໃຫ້ປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ພັດທະນາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລະ ທີມງານ ແລະ ເບິດສູ່ຄູ່ສູ່ຄົນ ແລະ FC ທີ່ໃຫ້ກຳລັງໃຈໃຫ້ນ້ອງກະຄືກັນເດີ ສາທຸ. ສາທຸ. ເອົາ ບາດນີ້ລຽບຮ້ອຍພີ່ນ້ອງເນາະ. ແຕ່ວ່າກ່ອນຊິນີ້ກະຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກ່ອນວ່າ ຈັກໜ້ອຍວ່າບ່າວຕູນວ່າຄົບ ຄົບ ຄົບ ແຕ່ບໍ່ເຫັນວ່າຄົບນີ້ແມ່ນຫຍັງແດ່ພີ່ນ້ອງເນາະ. ໂດຍ ກະຊິໃຫ້ພໍ່ແມ່ພີ່ນ້ອງເບິ່ງ. ເອົາ ອັນແລກເລີຍກໍຄືນີ້ ວົງກົບ ເບິ່ງຊິນັບຈັກເທົ່າໃດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ສຳລັບວົງກົບໂປ່ງອຽມແມ່ນຫົກ ຫົກ ວົງກົບປະຕູ ສອງ ສອງ ວົງກົບປະຕູສອງ ກໍຄືທາງເຂົ້າ ແລ້ວກໍຕົວນັ້ນແມ່ນຫຍັງ? ຕົວຫັ້ນປະຕູຫ້ອງຄົວນ້ອງຈັນທະນາ. ແບບຫ້ອງຄົວແບບນ້ອງຈັນທະນາບໍ່? ໂດຍ ເບື້ອງນີ້ເນາະ ຫ້ອງຄົວຢູ່ເບື້ອງນີ້ ແບບຫ້ອງຄົວນ້ອງຈັນທະນາເລີຍ ແຕ່ວ່າຄົບ ຂອງນ້ອງຈັນທະນາ. ແມ່ນ ປະຕູຫັ້ນເລີຍ ຕົວນັ້ນຂອງນ້ອງຈັນທະນາ. ໂດຍ ຄັນວ່າຂອງນ້ອງ ເອີຍ ຕົວນີ້ຂອງນ້ອງເນາະ. ໂດຍ ຂອງນ້ອງມີແຕ່ສອງ. ສອງນີ້ມີຫຍັງແດ່ຂອງນ້ອງ? ມີປະຕູເຂົ້າ ປະຕູໃຫຍ່ ປະຕູຫ້ອງ. ມີຫ້ອງນອນບໍ່? ບໍ່. ອ້າວ ຂອງຫຍັງ? ເອົາ ກະທາງເຮືອນຄົວ. ເຮືອນຄົວ ເຮັດສອງເບື້ອງເດ້. ເຮັດເຮືອນຄົວ ເຮັດສອງເບື້ອງຢູ່ນີ້ທາງເຂົ້າ. ຂຶ້ນແຕ່ນີ້. ໂດຍ. ອັນນີ້ທາງລົງໄປເຮືອນຄົວ. ໂດຍ. ປະມານນັ້ນພີ່ນ້ອງເນາະ. ແລ້ວກໍມານີ້ ນີ້ ລຽບຮ້ອຍ ນີ້ ແລ້ວກໍພຸ້ນ ສັງກະສີ ບ່າວຝົນ ໃຫ້ເພິ່ນເບິ່ງສັງກະສີແດ່. ສັງກະສີກໍແບບດຽວເລີຍ ທີມງານເຮົາເອົາກັນແຕ່ແບບນີ້ ສີແດງເຂັ້ມ. ບອກໄດ້ບໍ່ວ່າເປັນ ອັນນີ້ມັນທາງ ມານີ້ ມານີ້ ບ່າວຝົນ ມັນຮ້ອນ. ອ້າວ ບັດນີ້ນ້ອງບອກໄດ້ບໍ່ວ່າ ງົບທີ່ ແລ້ວກະເຄື່ອງທີ່ໄດ້ຊື້ມານີ້ ອຸປະກອນຂອງເຮືອນນ້ອງນີ້ທີ່ໄດ້ຊື້ມາທັງເບິດນີ້ ແມ່ນມັນມາຈາກຜູ້ໃດແດ່ ແລ້ວກະຜູ້ໃຫຍ່ໃຈບຸນເພິ່ນໄດ້ອອກຊື່ຮຽງນາມບໍ່ນະ? ກໍມີຄົນອອກ ມີຄົນບໍ່. ທາງ ເອົາຈັ່ງຊີ້ ທີມງານກ່ອນ ມານຳຜູ້ໃດ ຜູ້ໃດແດ່ນະ? ບ່າວຊາຍ ບ່າວຊາຍ ບ່າວນຸ່ງ ບ່າວນຸ່ງ ແລະ ບ່າວເມກ ບ່າວເມກ ບ່າວເຈັບ ບ່າວເຈັບ. ແລ້ວກະຜູ້ໃຫຍ່ເພິ່ນໃຫ້ອອກນາມນີ້ ຜູ້ໃຫຍ່ທາງໃດແດ່ທີ່ໃຫ້ອອກນາມຫັ້ນນະ? ກະພໍ່ບຸນທົ່ງ ແມ່ທິບ ພໍ່ບຸນທົ່ງ ແມ່ທິບ ອາຈານໄພທູນ ຄູບາໄພທູນ ແລະ ແມ່ ພະອາຈານ ນັ້ນນະແມ່ນຄູບາພະອາຈານ. ໂດຍ. ແລ້ວກະພໍ່ແປະ ແມ່ທວດ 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 ພໍ່ແປະ. ເອົ້າ ກະປະມານນັ້ນ ປະມານນັ້ນເນາະ. ໂດຍ ກະມີຫຼາຍໆ ທີ່ໃຫ້ອອກນາມປະມານນັ້ນ. ໂດຍ. ແຕ່ວ່າກະມີອີກຫຼາຍຄົນທີ່ບໍ່ໃຫ້ອອກນາມ. ໂດຍ. ເອົ້າ ກະມີແຕ່ໃຫ້ນ້ອງຂອບອົກຂອບໃຈທັງເບິດເລີຍ ຜູ້ໃຫຍ່ໃຈບຸນ ໂດຍ ທີ່ເພິ່ນຊ່ອຍຕັ້ງແຕ່ຕອນນັ້ນຈົນຮອດປັດຈຸບັນນີ້. ແລ້ວກະສະແດງຄວາມຮູ້ສຶກວ່າຕອນນັ້ນຮອດຕອນນີ້ເປັນແນວໃດ ແບບຮູ້ສຶກຈັ່ງໃດຫັ້ນນະ. ຫຼັງຈາກຕອບວ່າຮູ້ສຶກຈັ່ງໃດແລ້ວ ຈຶ່ງຂອບອົກຂອບໃຈເພິ່ນ ແລ້ວກະອວຍໄຊພອນໃຫ້ເພິ່ນເນາະ. ນ້ອງຮູ້ສຶກຈັ່ງໃດ? ຕອນນັ້ນນ້ອງຮູ້ສຶກຊຶມເສົ້າແດ່ ຕອນນີ້ກະມີຮອຍຍິ້ມສົດໃສ. ຍິ້ມສົດໃສ. ໂດຍ. ມີແຮງແລ້ວ. ໂດຍ ມີແຮງ. ມີແຮງ. ເອົາ ຂອບອົກຂອບໃຈເພິ່ນເດີ. ໂດຍ. ຂອບອົກຂອບໃຈເບິດທຸກຄົນເລີຍ ຜູ້ໃຫຍ່ທີ່ມາຊ່ອຍນ້ອງ. ໂດຍ. ຂໍຂອບຄຸນພະອາຈານທັງສອງ ແລະ ຂອບບຸນຂອບຄຸນພໍ່ບຸນທົ່ງ ແລະ ອາຈານໄພທູນ ແລະ ອາຈານ ແລະ ພໍ່ແບະ ແມ່ທວດ ແມ່ທິບ ພໍ່ບຸນທົ່ງ ແລະ ຜູ້ໃຫຍ່ທີ່ບໍ່ບອກຊື່ ກັບຜູ້ໃຫຍ່ໃຈບຸນໃຈດີທຸກທ່ານ ແລະ ທີມງານເບິດສູ່ຄູ່ສູ່ຄົນ ແລະ FC ແລະ ຜູ້ໃຫຍ່ ແລະ ປ້າລຸງທີ່ໃຫ້ກຳລັງໃຈໃຫ້ນ້ອງ ກໍຂໍຢູ່ດີມີແຮງ ມາໃສໄປໃສກໍຂໍປອດໄພ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍ ສາທຸ. ສາທຸ. ເອົ້າ ບໍ່ມີຫຍັງຊິເວົ້າກັບນ້ອງແລ້ວ. ໂດຍ. ນອກຈາກວ່າດີໃຈນຳ. ໂດຍ. ດີໃຈນຳ ຈາກທີ່ແຕ່ກີ້ເຮືອນແບບຊິລົ້ມ ແລ້ວກໍນອນ ແລ້ວກໍອີງໃສ່ຝາ ແລ້ວຝົນຕົກມາ ແລ້ວກໍນ້ຳພະໃສ່. ໂດຍ. ດຽວນີ້ຊິໄດ້ເຮືອນງາມໆຢູ່ແລ້ວ. ໂດຍ. ດີໃຈນຳອີ່ຫຼີ. ເອົາ ບາດນີ້ພີ່ນ້ອງເນາະ ກໍບ່າວຕູນເອງກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ. ພໍດີໄດ້ແວະມາຢ້ຽມມາຢາມນ້ອງ ກໍຈັ່ງບ່າວຕູນເວົ້າຫັ້ນແຫຼະ ບ່າວຕູນກໍບໍ່ແມ່ນວ່າບ່າວຕູນບໍ່ຢາກເຂົ້າມາຫາທາງນ້ອງພີນ ກໍຄືວ່າຄັນເວົ້າເລື່ອງການອັບເດດບໍ່ ຈັ່ງຊີ້ ອັບເດດຄວາມຄືບໜ້າ ຫຼື ອັບເດດການເຮັດວຽກຂອງທີມງານຊ່າງ ແມ່ນໂຕນີ້ແມ່ນທີມງານມາອັບເດດຫຼາຍຄົນແລ້ວ ກໍຄືບໍ່ວ່າແຕ່ບ່າວຊາຍ ບ່າວມິກ ສາວໜູນາ ສາວນິດ ຈັ່ງຊີ້ ກໍເລີຍບໍ່ໄດ້ຄ່ອຍເຂົ້າມາ ສອງມາກໍຄາວຽກແດ່ພີ່ນ້ອງ ກໍເລີຍບໍ່ໄດ້ເຂົ້າມາ ມາຢ້ຽມຢາມອັບເດດ ແລ້ວກໍຖ້າບໍ່ມີ ເອີ້ນວ່າບໍ່ມີງົບຂອງນ້ອງເພິ່ນມາທາງເຮົາ ເຮົາກໍຈະບໍ່ໄດ້ມາ ເພາະວ່າຄັນເວົ້າເລື່ອງອັບເດດນະ ຄືຢ່າງທີ່ເວົ້າແຫຼະ ຖ້າເວົ້າເລື່ອງອັບເດດຊື່ໆ ມັນຈະມີທີມງານແລະອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ປະມານນັ້ນພີ່ນ້ອງເອີຍ. ເອົາ ສຳລັບຄລິບນີ້ ບ່າວຕູນກ່ອນອື່ນໝົດກໍຂອບຄຸນທາງແມ່ຫຼາຍໆເດີ ທາງແມ່ຮັກຢູ່ຝັ່ງໄທ ທີ່ໂອນເງິນມາໃຫ້ທາງບ່າວຕູນ ແລ້ວກໍນ້ອງບອງເປັນສະພານບຸນໃນຄັ້ງນີ້ ຈຳນວນ 1,000 ບາດ ຫຼືວ່າ 600,000 ກວ່າກີບ. ຈັ່ງໃດກໍຂໍໃຫ້ແມ່ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີແມ່ເດີ. ໃຫ້ມາເທົ່ານີ້ ໄດ້ກັບເປັນຮ້ອຍເທົ່າພັນເທົ່າເດີ. ສາທຸ. ໄປ ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງ. ໄປ.